ກາບສະຫວັດດີພີ່ນ້ອງຝັ່ງໄທ ແລ້ວກໍສະບາຍດີພີ່ນ້ອງຝັ່ງລາວເນາະ. ອັນນີ້ເຮົາຈະມາເວົ້າເລື່ອງນ້ຳຖ້ວມຫາດໃຫຍ່ສົງຂາແດ່ເນາະ ຈັກໜ້ອຍເດີພີ່ນ້ອງເດີ. ອັນນີ້ຈາກໃຈຄົນລາວຄົນໜຶ່ງເນາະ ຂໍສົ່ງກຳລັງໃຈໄປໃຫ້ພີ່ນ້ອງຊາວຫາດໃຫຍ່ສົງຂາ ຫຼືວ່າພາກໃຕ້ທຸກຈັງຫວັດທີ່ນ້ຳຖ້ວມເນາະ. ຂໍໃຫ້ພີ່ນ້ອງຝັ່ງໄທຜ່ານວິກິດນີ້ໄປໄດ້ ຂໍໃຫ້ສູ້ໆ ເປັນກຳລັງໃຈໃຫ້ເດີພີ່ນ້ອງເດີ ຈາກໃຈຄົນລາວຄົນໜຶ່ງເນາະ ທີ່ວ່າເຖິງເຮົາຊິບໍ່ໄດ້ໄປຊ່ວຍເຫຼືອ ເຖິງເຮົາຊິບໍ່ໄດ້ໄປຢູ່ໃນຈຸດນັ້ນເນາະ ເຮົາກະຂໍເປັນກຳລັງໃຈໃຫ້ທຸກຜູ້ທຸກຄົນ ຂໍໃຫ້ຜ່ານວິກິດນີ້ໄປໄດ້ເນາະ ສູ້ໆເດີ. ແລ້ວກະເຫັນແລ້ວກະເປັນຕາອີ່ຕົນສົງສານເນາະ ບາງຄົນກະເຫັນລູກນ້ອຍໆເນາະ ກະຖືວ່າພວກນັ້ນກະເພິ່ນໄປຊ່ວຍເຫຼືອເນາະ ເຮົາກະ ລູກນ້ອຍໆກະນອນຢູ່ໃນອົກແມ່ ເພິ່ນກະຊ່ອຍມາໃຫ້ປອດໄພເນາະ ກະເປັນກຳລັງໃຈ ຂໍເປັນກຳລັງໃຈໃຫ້. ແລ້ວກະບາງຄົນເນາະກະຂີ່ອັນນັ້ນ ປີນສາຍຟືນສາຍໄຟເນາະ ເພາະວ່ານ້ຳມັນມາແຮງເນາະ ມັນຖ້ວມຫຼາຍເນາະ ກະໃຜກະເອົາໂຕລອດເນາະ ຊ່ອຍເຫຼືອກັນກະລຳບາກເນາະ ເພາະວ່າສັນຍານອິນເຕີເນັດຄືເພິ່ນເວົ້າເນາະ ເຮົາກະເຫັນແຕ່ໃນຂ່າວດອກ ເພາະວ່າເຮົາກະບໍ່ໄດ້ໄປຢູ່ຈຸດນັ້ນ ເຮົາກະບໍ່ຄ່ອຍຮູ້ເລື່ອງ ຂ້ອຍຄືວ່າແນະນຳໂຕຂ້ອຍກະບໍ່ຄ່ອຍຮູ້ເລື່ອງເນາະ ເພາະວ່າກະເຫັນແຕ່ນຳຂ່າວ ກະຂໍເປັນກຳລັງໃຈໃຫ້ ຂໍໃຫ້ຜ່ານວິກິດນີ້ໄປໄດ້ ຂໍໃຫ້ທຸກຄົນປອດໄພ ສູ້ໆເດີພີ່ນ້ອງຊາວພາກໃຕ້ ຫາດໃຫຍ່ ສົງຂາ ຫຼືວ່າທຸກໆຈັງຫວັດທີ່ປະສົບໄພນ້ຳຖ້ວມຕອນນີ້ເນາະ ກໍຂໍເປັນກຳລັງໃຈໃຫ້. ຈາກນີ້ກະຄວາມຮູ້ສຶກເນາະ ຈາກໃຈຄົນລາວຄົນໜຶ່ງ ຂໍໃຫ້ຜ່ານວິກິດນີ້ໄປໄດ້ ຂໍໃຫ້ປອດໄພທຸກຄົນ ສູ້ໆ.